ພໍ່ໜຸ່ມໃຈສະປອດ ຮັກຕະຫຼອດແຕ່ບໍ່ສົມຫວັງບໍ່ນ້ອງຊາຍ? ສະບາຍດີ ສະບາຍດີ. ໂອ້ ນ້ອງຊາຍເຮັດຫຍັງນັ້ນ ຫອມມາແຕ່ໄກແທ້ນີ້. ໄດ້ໄປທອດໄຂ່ນີ້ແຫຼະ ຊີວິດເຮົາບໍ່ໄດ້ຖອດໃຈເຂົາດອກ. ໂອ້ ເຮີບ ເຮີບ ມັນບໍ່ແມ່ນແນວນັ້ນ. ມັນບໍ່ໄດ້ບໍ່? ໄປ ໄປຈານເລີຍ. ອ້າຍຊິໄປຢືນຖ້າເຈົ້າຊິດມາໄດ້ບໍ່? ພີ່ນ້ອງເນາະ ລົມໂວຍໂວຍ ໃຈຄົນຄອຍແລ້ວກໍຄິດຮອດຜູ້ບ່າວແລ້ວອັນນີ້ເນາະ. ອ້າວ ຟ້າມືດມົວໝອງພີ່ນ້ອງເນາະ. ອ້າວ ມືດຊ້ຳກ້ອງກໍໄດ້. ເຫັນຢູ່ບໍ່ພີ່ນ້ອງ? ເຫັນຢູ່ບໍ່? ໂດຍ ກໍຄືຊິເຫັນແລ້ວແຫຼະພີ່ນ້ອງເນາະ. ຖ້າວ່າມືດຫຼືວ່າແນວໃດກໍຂໍໂທດຂໍອະໄພ. ຕາມຫານ້ອງສອນຢູ່ໃສດຽວນີ້? ເອີບ ວ້າວ ພໍ່ໜຸ່ມໃຈສະປອດ ຮັກຕະຫຼອດແຕ່ບໍ່ສົມຫວັງບໍ່ນ້ອງຊາຍ? ສະບາຍດີ ສະບາຍດີ. ໂອ້ ນ້ອງຊາຍເຮັດຫຍັງນັ້ນ ຫອມມາແຕ່ໄກແທ້ນີ້. ໄດ້ໄປທອດໄຂ່ນີ້ແຫຼະ ຊີວິດເຮົາບໍ່ໄດ້ຖອດໃຈເຂົາດອກ. ໂອ້ ມາເຕັມເນາະ ຮອບນີ້ເນາະ ບໍ່ທຳມະດາຕົວະນີ້. ເອົ້າ ເນາະ ຄຳຄົມບາດໃຈເນາະ. ນ້ອງຊາຍ ຕິດອາຕຶມກ່ອນ ຍັງເອົາຈັກເນາະ ຍັງບໍ່ໄດ້ກິນເຂົ້າເຊົ້າບໍ່ນີ້? ໂດຍ. ອັນດຽວກັນໂລດພີ່ນ້ອງເອີຍເນາະ. ເຮີບ ໃໝ່ໄດ໋ ໃໝ່ໄດ໋. ໄດ້ແຕ່ທອດໄຂ່ ບໍ່ໄດ້ທອດໃຈເຂົາດອກລາວວ່າ. ໄປທອດຫຍັງໃຈເຂົານະ ມັນຊິບໍ່ຮ້ອນບໍ່ເນາະ? ເຂົາບໍ່ມັກເນາະ. ເຂົາບໍ່ມັກ ເຂົາບໍ່ມັກກໍເລີຍທອດໃຈເລີຍ. ໂດຍ. ເອີຍເນາະ ບັນຍາກາດພີ່ນ້ອງເນາະ ບ່າຍ 3 ຄ່ອຍຄ່ຳແລງລົງເນາະ ຢູ່ກັບນ້ອງສອນເບິດມື້ອີກມື້ນີ້. ພໍດີທາງນ້ອງຊາຍໄປເປັນພະຍານເນາະ ເປັນສັກຂີພະຍານ. ຈື່ຢູ່ເດ້ ຈື່ຢູ່ບໍ່? ເນາະ ກ່ອນອື່ນເດີພີ່ນ້ອງເດີເນາະ ກ່ອນອື່ນທາງບ່າວເຜິ້ງກໍກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກໍຍັງກໍ ສະບາຍດີເດີ. ໂດຍ ໂອ້ຍ ຂ້ອຍຕົກໃຈເບິດເນາະ. ອັນມື້ນີ້ກໍເກາະຕິດຊີວິດນ້ອງສອນອີກຄືເກົ່າ. ໄດ້ແລ້ວບໍ່ຈານນະ? ຊິເອົາຈານມາໃຫ້. ໂດຍ. ຈັກໜ້ອຍຈັ່ງເຂົ້າເລື່ອງພີ່ນ້ອງເນາະ. ໂອ້ ໃຜ ควງໝໍ້ໃຫ້ປ້າລຸງເບິ່ງຢູ່ຫັ້ນ ປີ້ນປັບບໍ່ໄດ້ໃດ໋. ເຮັດ ເຮີບ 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 ມັນບໍ່ແມ່ນແນວນັ້ນ. ມັນບໍ່ໄດ້ບໍ່? ໄປ ໄປຈານເລີຍ. ອ້າຍຊິໄປຢືນຖ້າເຈົ້າຊິດມາໄດ້ບໍ່? ໄປ. ບໍ່ໄດ້ກິນເດ້ເນາະ. ທອດໄຂ່ໃສ່ຫຍັງອັນນັ້ນນ້ອງສອນ? ອົບ ເຮຍຄັກບັດນີ້. ບໍ່ດອກ ຈັກຊິໃສ່ຫຍັງ. ບໍ່ ແດງໆ ເຂົາເອີ້ນຫຍັງນະ? ໝາກເຜັດ. ໂອ້ ອັນດຽວເນາະ ດຽວ. ບ່າວສອນນອນໜາວເນາະ ກະມີປ້າລຸງ FC ຫຼາຍທ່ານພີ່ນ້ອງເນາະ ທາງທີມງານເຮົາ ທາງບ່າວຊຽງໄດ້ລົງຄລິບໄປເນາະ ທາງບ່າວຊຽງເພິ່ນກໍໄດ້ເປີດສົມທົບເນາະ ເລື່ອງນີ້ແຫຼະ. ໄປກິນເຂົ້າ. ທາງນ້ອງເພິ່ນນີ້ແຫຼະບໍ່ມີພີ່ນ້ອງເນາະ ເຮັດແນວໃດລະກໍໄດ້. ກິນເຂົ້າ ກິນເຂົ້າ. ມາອາຈານມາ. ສະບາຍດີ. ໂດຍ ສະບາຍດີທາງອາຈານລາວ. ໂດຍ. ກິນເຂົ້າໄດ້. ຫາກອອກມາແຕ່ບ້ານບ່າວຈຽງບໍ່? ໂດຍ ແມ່ນ ໄປເບິ່ງທີ່ລາວ. ເບິ່ງທີ່ເນາະ. ໂດຍ ໂອ້ຍ ເຈົ້າມາບໍ່ທັນມື້ກີ້ນີ້ນະ. ມາເດີ ກິນເຂົ້າເດີປ້າລຸງເອີຍ. ໂດຍ ເຈົ້າມາບໍ່ທັນມື້ກີ້ນີ້ນະ. ເປັນແບບໃດ? ປາໂຕ ເຈົ້າວ່າດັງລັ່ນທົ່ງເນາະນ້ອງສອນເນາະ. ໂດຍ. ດຸເດືອດບໍ່? ໂອ້ ດຸເດືອດຄືຫຍັງນີ້. ໃຊ່ແຫຼະ ຂາກ້ອງ ໂອ້ຍ. ມາ ມາ ກິນເຂົ້ານີ້. ງຶບ ຢາກສັ່ນເລີຍເດີ. ທອດເອງ ກິນເອງ. ໂດຍ. ທອດເອງ ກິນເອງ. ນັກເລງພໍແລ້ວ. ບໍ່ແຊບດອກ ສີມືຂ້ອຍ. ຂ້ອຍບໍ່ເຄີຍກິນຈັກເທື່ອ ຊີມເບິ່ງ ຊີມເບິ່ງ ຊີມເບິ່ງນ້ອງສອນ. ເອົາເນາະ ມາ ຮຶບ ເບິ່ງຂ້າງຫຼັງ ເບິ່ງເດີ ມາ ມາ ຂ້ອຍກໍນີ້ແຫຼະ ມາແຕ່ນີ້ແຫຼະ ບ້ານດົງນີ້ແຫຼະ. ໂດຍ ວ່າຊິເຂົ້າໄປຫາທາງນ້ອງໄມ້ ເພິ່ນກໍ ຍັງບໍ່ມາບໍ່? ຍັງບໍ່ມາແຕ່ໄຮ່ພີ່ນ້ອງ ຍັງບໍ່ມາແຕ່ຮູດເຂົ້າ ແລ້ວກໍຊິແລ່ນໄປຫາທາງນ້ອງຕົ້ນກ້າເພິ່ນອີກ. ອ່ະ ຂໍອະນຸຍາດກິນເຂົ້າ. ແລ້ວຂ້ອຍຈະເຂົ້າໄປຫານ້ອງໄມ້. ນ້ອງໄມ້ບໍ່? ເນາະ ແລ້ວກໍປ້າລຸງເພິ່ນກໍຢາກຝາກນຳເລື່ອງບ້ານຊ່ອງເຮືອນຊານຂອງນ້ອງຕົ້ນກ້ານີ້ແຫຼະເນາະ ຢາກໃຫ້ທີມງານເຂົ້າໄປຊ່ອຍນຳກັນເບິ່ງເນາະ. ຈັກມື້ວ່າງໆກໍເຂົ້າໄປເບິ່ງເນາະອາຈານ. ໂດຍ ເພາະວ່າມີ ລົດຊາດແບບນີ້ບໍ່? ໃຊ່ ລອງຊິມຢູ່ ເພາະວ່າມີທາງຜູ້ໃຫຍ່ເພິ່ນເນາະ ຢາກ ບຢູ່ໃດ ຜ່ານ ຜ່ານ ທາງ ເປັນຊູເຟມັນ ເຜັດໆ ໜ້ອຍໜຶ່ງ. ເອົາ ຢູ່ເຮົາກິນເຜັດແຫຼະ. ແຊບແລ້ວດຽວນີ້ ຈັ່ງແຂງແຮງເນາະ. ມີຄວາມຕ້ອງສອນຢູ່. ເອົາ ພີ່ນ້ອງເອີຍ ຂໍອະນຸຍາດກິນເຂົ້າກ່ອນຊັ້ນນະກໍໄດ້ ຈັກໜ້ອຍຈັ່ງເວົ້າ. ໂດຍ. ເວົ້າເລີຍກໍໄດ້ເນາະ. ເວົ້າແລ້ວນະ. ທາງບ້ານນ້ອງໂຕກ້າເນາະ ມີທາງຜູ້ໃຫຍ່ເພິ່ນ ເຫັນບໍ່ ແຂນເຂົ້າແລ້ວບັດນີ້ ເພິ່ນວ່າ ຢາກໃຫ້ຊົດຊ່ອຍນ້ອງເພິ່ນນັ້ນແຫຼະເນາະ ເພາະວ່າອະນາຄົດພາຍພາກໜ້າ ພໍ່ຕູ້ແມ່ຕູ້ເພິ່ນກະບໍ່ຢູ່ເລີຍ ກະເພິ່ນຊິໄດ້ຢູ່ໃນທີ່ທີ່ພໍ່ກະເສຍແມ່ກະເສຍຢູ່ບ່ອນຫັ້ນ ສາມຄົນເສຍຊີວິດນະ ເພິ່ນກະເລີຍຢາກຍ້າຍບັດນີ້. ຢາກຍ້າຍທີ່ບໍ່? ແມ່ນ ຢາກຍ້າຍຈາກຂ້າງໃນອອກມາຢູ່ຂ້າງນອກ. ຕອນແລກໄປຖາມຊື້ນຳເຈົ້າຂອງທີ່ເພິ່ນ ເພິ່ນກໍບໍ່ຂາຍ ເພິ່ນຢາກໄດ້ລາຄາສູງ. ບາດນີ້ລະເພິ່ນເລີຍແລກປ່ຽນທີ່ດິນກັນ ທີ່ທີ່ນ້ອງຕົ້ນກ້າຢູ່ບໍ່ໄດ້ນັ້ນ ແລກກັບທີ່ທີ່ນ້ອງຕົ້ນກ້າຢາກຢູ່ນັ້ນ ເຫຼືອແຕ່ຊິໄປອັນເຊັນແລກປ່ຽນທີ່ດິນກັນໜ້ອຍເນາະ. ເອົາ ຖ້າອີກບໍ່ດົນເນາະ ກໍໄດ້ຈະເຊັນ ຟັງເບິ່ງມື້ອື່ນມື້ຮືນີ້ແຫຼະເຈົ້າ ຟັງເບິ່ງອີກກ່ອນ ຟັງເບິ່ງກັນທາງພີ່ໃຈດີເພິ່ນກ່ອນເນາະ ແນວໃດ ຫ້ອງໄປນຳແລ້ວ. ໂດຍ ແລ້ວກໍຈະເອົາທີມງານນັ້ນແຫຼະໄປນຳ ຈັ່ງຫຼາຍໆຄົນນະພີ່ນ້ອງເນາະ ອັນໃດຜິດອັນໃດຖືກ ຈຶ່ງຊິໄດ້ຊ່ອຍກັນເວົ້າກັນໂອ້ກັນລົມຫັ້ນນະ ຖ້າວ່າຫົວດຽວກະທຽມລີບນີ້ກໍຍາກ. ແມ່ນ. ກະມີແຕ່ເພິ່ງພາອາໄສທາງທີມງານອີກຄືເກົ່າພີ່ນ້ອງເນາະ ໃຈຈິງກໍຊິລໍຖ້າທັງລຸງທັງບ່າວບຸນເນາະ. ໂດຍ ພໍດີມື້ນີ້ທາງນ້ອງຫົວເພິ່ນເດີນທາງລົງສະຫວັນ ໄປຢ້ຽມທາງພໍ່ເພິ່ນ. ກັບຢູ່ບໍ່ມື້ນີ້ເນາະ? ຈັ່ງວ່າ ໜ້າຊິເປັນມື້ອື່ນບໍ່ຈັກ ຖ້າຂຶ້ນມາພ້ອມບ່າວບຸນກັບລຸງເລີຍບໍ່ຈັກເນາະ. ລາວໄປກັບໃຜ? ໄປສາມແມ່ລູກເຂົາເຈົ້າໄດ໋. ຕອນແລກວ່າເພິ່ນຄິດວ່າຊິໃຫ້ນ້ອງສອນພາເຂົ້າໄປ ຕອນແລກເຂົ້າໄປຮອດນັ້ນນະແລ້ວ ບ່ອນເຂົາຈອດລົດຕະຫຼອດນະ ລົດກໍເຂົ້າບໍ່ໄດ້ ມັນຍັງບໍ່ແຫ້ງບັດນີ້ເນາະ. ເອົ້າ ເມື່ອວານເຈົ້າບໍ່ໄດ້ຮູ້ບໍ່? ບໍ່ໄດ້ຮູ້ເດ້ ຂ້ອຍບໍ່ໄດ້ເຂົ້າໄປເລີຍມື້ວານນີ້ ຂ້ອຍຍັງອັນຄາວຽກຢູ່ທາງບ້ານນ້ອງອາເມືອງ ແລ້ວກະບ້ານນ້ອງຕົ້ນກ້າຫັ້ນລະເນາະ. ບ້ານນ້ອງຕົ້ນກ້ານີ້ກະ ເລື່ອງທີ່ດິນດອນນີ້ກະຄືຮຽບຮ້ອຍເດີພີ່ນ້ອງເດີເນາະ ກະຄືເບັດເສັດກະຄືຊິໄດ້ແນ່ນອນ 100% ນັ້ນແຫຼະເນາະ. ມີແຕ່ເຊັນແລກປ່ຽນເຈົ້າຂອງທີ່ຊື່ ແລກປ່ຽນກັນແລ້ວກະອັນນັ້ນ. ໂດຍ ມັນກໍຊິມີໃບຫົວໜ້າໜ່ວຍ ຫົວໜ້າກຸ່ມຫັ້ນແຫຼະເນາະ ໃບແບບ ໂດຍ ໃບຢັ້ງຢືນ ແລ້ວກໍເສຍຄ່າກິນນ້ຳກິນໃນໃຫ້ເພິ່ນເນາະ. ໂດຍ ປະມານນັ້ນ. ແລ້ວກໍມາຕໍ່ທາງນີ້ບາດນີ້ເນາະ ເລື່ອງລົດລາງພາຫະນະຂອງນ້ອງສອນນີ້ ທາງບ່າວຊຽງເພິ່ນກໍເປີດສົມທົບໄດ້ບໍ່ ອັນທາງອາຈານລາວເນາະ. ເອົາ ຖ້າວ່າຜູ້ໃຫຍ່ໃຈດີ FC ທ່ານໃດຢາກຊ່ອຍນ້ຳຈິດນ້ຳໃຈກໍຕິດຕໍ່ທາງທີມງານເຮົາມາໄດ້ເດີພີ່ນ້ອງເດີເນາະ. ຜູ້ລະ 5 ລະ 10 ກໍໄດ້ພີ່ນ້ອງເນາະ. ເອົາ ພໍດີແຫຼະ ນີ້ແຫຼະຄືເຫັນແຫຼະພີ່ນ້ອງເນາະ ໃຊ້ປີນພູ ບໍ່ໄດ້ປີນໃຈສາວຈັກເທື່ອດອກເນາະ. ໂດຍ ໄດ້ແຕ່ປີນພູຫັ້ນແຫຼະຊີວິດເຮົາ. ເອີ ອົດເອົານ້ອງເອີຍເນາະ ປີນໃຈສາວເຂົາບໍ່ມັກດອກ. ເອົາ ຂໍອະນຸຍາດກິນເຂົ້າຄຳໃຫຍ່ໆກ່ອນພີ່ນ້ອງເນາະ. ບາດນີ້ ເອົາ ເອົາ ກິນເຂົ້າ ກິນ ເອົາ ກິນເບິ່ງຢູ່ບ່າວບຸນ. ກິນງ່າຍ ໂດຍ ສະບາຍດີ ຢູ່ງ່າຍເລີຍບ່າວບຸນນະ. ເອົາ ລອງເບິ່ງດູ ຝີມືນ້ອງສອນນັ້ນ. ບໍ່ແຊບດອກ ຈັ່ງຊີ້ ມືຂ້ອຍ. ລົດຊາດນີ້ທີ່ເຮົາຕ້ອງການເລີຍ ບ່າວບຸນນີ້ ລອງເບິ່ງວ່າບໍ່ເຊື່ອ. ເຮົາມີແຕ່ຄາຍອອກໃຫ້ມາກິນແຕ່ຄາຍ. ຍັງໜ້ອຍ ຍັງມີຈະກິນບໍ່ມີ. ມື້ແລງພີ່ນ້ອງເນາະ. ດຽວຊິເຮັດເມນູຫຍັງສູ່ອ້າຍກິນ? ອ້າຍຈະກິນເຂົ້າປຸ້ນ. ເຂົ້າປຸ້ນ. ເອົ້າ ຍັບເຂົ້າພີ່ນ້ອງ ຍັບເຂົ້າ. ເຂົ້າປຸ້ນມາເລີຍ. ມີ ເຂົ້າປຸ້ນມີ. ຄືບໍ່ສັ່ງກັນກັບເຂົ້າມັນດຳ. ບໍ່ ບໍ່ເປັນຫຍັງ. ແມ່ມັນຂຶ້ນລາໄປເອົາ. ໂອ້ ມັນຂຶ້ນລາ. ມີອັນດຽວບໍ່ນ້ອງສອນ? ໂດຍ. ໂອເຄ ໂອເຄ ຈັກກ່ອນເດີ. ເນາະ ເອົາອັນນັ້ນ ບໍ່ເປັນຫຍັງ ມັນຮ້ອນແຕ່ນີ້. ດຽວມື້ແລງພີ່ນ້ອງເນາະ ເອົາຜ້າແຍງໃສ່. ທາງບ່າວເຜິ້ງຊິເປີດມິຕິໃໝ່ ບໍ່ໃຫ້ນ້ອງສອນນອນໜາວ ທາງບ່າວເຜິ້ງເຄີຍລາຊິ ມານອນນຳບໍ່? ນອນນຳນ້ອງສອນເບິ່ງຈັກຄືນໜຶ່ງເນາະ. ປ້າລຸງ FC ເພິ່ນຢາກໃຫ້ນອນນຳແຕ່ເຫິງແລ້ວພີ່ນ້ອງເນາະ. ເອົາ ພໍດີແຫຼະ ເງິນຄ່າຫ້ອງຄ່າຮູກໍບໍ່ມີແລ້ວ ມາອາໄສນ້ອງສອນນີ້ແຫຼະບາດນີ້ພີ່ນ້ອງເອີຍ. ຂ້ອຍນອນນຳເດີ ນອນກັນ ນອນໄດ້ແຫຼະ ຫ້ອງໃຫຍ່ນີ້ ນອນໄດ້ ນອນບໍ່? ອ້າຍກໍເສຍຄ່າຫ້ອງ ໄດ້ເລີຍ ໄດ້ ໄດ້ເອີ ພໍດີນອນນຳກັນເລີຍມື້ແລງເນາະ ເນາະ ພັດລົມນ້ອງເພິ່ນກໍມີຢູ່ ກໍຄືຊິບໍ່ໄດ້ໃຊ້ດອກ ແຕ່ວ່າເຄື່ອງຂອງຢູ່ ຢູ່ໃສ? ຢູ່ພຸ້ນແຫຼະ ຢູ່ວຽງໄຊ. ນອນນີ້ໄດ້ເລີຍ ໄດ້ ແຕ່ບໍ່ມີແອ. ໂອ້ຍ ຢູ່ເຮືອນກໍແມ່ນຊິມີແອ ຢູ່ເຮືອນເຮົາຍັງເປີດພັດລົມຢູ່ຫ້າງເນາະ ພັດລົມຄືກັນ ຍາມນີ້ບໍ່ຈຳເປັນເນາະ ເນາະ ເພາະວ່າມີມຸ້ງເທົ່ານັ້ນແຫຼະ ເນາະ ປ້າລຸງ ອັນ FC ເນາະ ບາງທ່ານເມື່ອກ່ອນຄອມເມັນມາກໍ ໂອ້ຍ ຈະນອນ ເຂົາຄົງໄມ່ນອນຫຼອກ ເພິ່ນວ່າຊີ້ນະ ອັນເຂົາຄົງບໍ່ນອນດອກ ເພິ່ນວ່າເນາະ ເພາະວ່າທາງທີມງານນີ້ຕ້ອງນອນຫ້ອງແອ ນອນຫຼູໆ ບໍ່ແມ່ນເນາະພີ່ນ້ອງເນາະ ເຮົາກໍຕ້ອງເບິ່ງກາລະເວລານຳເນາະ ບໍ່ແມ່ນວ່າ ມື້ນີ້ນອນນີ້ເນາະ ນອນຫັ້ນເນາະ ເຮົາກໍເບິ່ງວຽກງານເຮົານຳວ່າ ວຽກງານເຮົາຢູ່ໃສ ຄືມື້ນີ້ເນາະ ວຽກງານຖ່າຍບ້ານໜອງຫົວບໍ່ມີ ທາງບ່າວເຜິ້ງກໍຂຶ້ນມານອນພີ້ ຖ້າເກີດມີງານຢູ່ພຸ້ນ ທາງບ່າວເຜິ້ງກໍແລ່ນລົງໄປນອນຢູ່ເຊໂປນ ແລ້ວກໍເກັບງານແຕ່ພຸ້ນຂຶ້ນມາເລີຍເນາະ ເພື່ອເປັນການບໍ່ໄດ້ແລ່ນຂຶ້ນແລ່ນລົງພີ່ນ້ອງເນາະ. ແມ່ນ ມັນຢູ່ໃກ້ກໍສະດວກ ເວລາບໍ່ຢູ່ໝ່ອງໃດ ແຊບຢູ່ ໄດ້ຢູ່ ບໍ່ໄດ້ ເຮົາສ່ວນຫຼາຍມີແຕ່ກິນເຜັດໝົດ ຜັດໄທ ເຮັດໃຫ້ເມຍໄດ້ຢູ່ ເຮັດເມຍຢູ່ ເຮັດທອດໃຫ້ເມຍກິນ. ເອົ້າ ແຕ່ວ່າກ່ອນອື່ນຕ້ອງເອົາຕິບເຂົ້າໄປຊັກກ່ອນເດີ ເປັນລາ ບໍ່ໄດ້ແບບນີ້. ແຊບ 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 ແອມ ແອມບໍ່? ມາພີ່ນ້ອງເນາະ ຮະ ໄປຫາແອມ ຕາແອມ ຕາແອມ ບໍ່ແຊບ ບໍ່ແຊບເນາະ ຕາແອມບໍ່ແຊບ. ເອົາພີ່ນ້ອງເນາະ ໂຈະໄວ້ຊະກ່ອນ ໂດຍ ພົບພໍ້ກັນອີກຈັກໜ່ອຍ. ເອົ້າ ຄືບໍ່ຫາມ ເອົ້າ ໄດ້ລະ ມັນແຫ້ງແລ້ວ ແຫ້ງເນາະ ໂດຍ. ເອົາພີ່ນ້ອງເນາະ ມື້ແລງເຄຍທີ່ເຄຍທາງເດີ ອ້າຍຊິມາອັນນອນນຳ ໂດຍ. ເນາະ ນ້ອງສອນໜ້າໜາວ ນອນໜາວບໍ່ໄດ້ໃດ໋ ອ້າຍວ່າໃຫ້ໄວ້ຈັ່ງຊັ້ນດີກວ່ານ້ອງ ອໍ ໃຫ້ໄວ້ນັ້ນນະຮະ ຕິດປະຕູເອົາໄວ້ ຫັນຫຼັງມັນເຂົ້າພຸ້ນ ມັນຊິໂອເຄ ບໍ່ ແບບຂີ້ຝຸ່ນ ເວລາເຮົາເປີດປະຕູຢ້ານຖືກຊົງເສື້ອເຮົາ ມັນຊິບໍ່ງາມເດ້. ເອົາ ເອົາ ສຸດແລ້ວແຕ່ເຈົ້າ ໂດຍ. ຄວາມຈິງມັນຕ້ອງໄວ້ພຸ້ນ ໄວ້ເທິງຫົວບໍ່ໄດ້ເສື້ອຜ້າ ໂດຍ. ເໝືອນແນວມັນ ເວລາມັນ ເຮົາກໍບໍ່ໄດ້ຢູ່ຕະຫຼອດດອກພີ່ນ້ອງເນາະ ໂດຍ. ເອົາ ພໍດີທາງອັນບ່າວຊຽງມາພໍດີພີ່ນ້ອງເນາະ ໂດຍ. ຄືວ່າທາງບ່າວຊຽງເພິ່ນແນວໃດ ສົມທົບລົດຈັກ 4 ລ້ານພຸ້ນບໍ່? ສະບາຍດີເຈົ້າ ນັ່ງ ນັ່ງນ້ອງນັ່ງ ໂດຍ. ສະບາຍດີເດີ. ແລ້ວທີ່ຊື້ທີ່ດິນຢູ່ທາງນ້ອງອັງແລ້ວ ໂດຍ. ກ່ອນ ໂດຍ ແລະ ພໍໄດ້ພັກພາອາໄສກໍເຮືອນຊານບ້ານຊ່ອງນ້ອງສອນນີ້ແຫຼະເນາະ. ພໍດີທາງບ່າວຊຽງເພິ່ນມີຂ່າວດີພີ່ນ້ອງເນາະ ແຈ້ງສົມທົບບໍ່ມື້ວານນີ້? ເປີດສົມທົບ ໂດຍ ເປີດສົມທົບພີ່ນ້ອງເນາະ. ເພາະວ່າຕັ້ງແຕ່ຕິດຕາມມານະ ເຈົ້າກໍຮູ້ຢູ່. ໂດຍ. ຂ້ອຍໄປປ່ຽນນ້ຳມັນດິນໃຫ້ອາທິດໜຶ່ງໄໝ້ອີກເດ້. ໂອ້ ລົດລວມໝົດແລ້ວ ເນາະ. ມັນ ຄັນເຮົາສ້ອມນີ້ມັນເສຍຫຼາຍກວ່າໄດ້. ແມ່ນ ມັນໜັກ ເພາະວ່າລົດມັນອັນນັ້ນແຫຼະ. ບວກກັບເທື່ອຄັນນີ້ນີ້ເຕັມທີ່ນີ້ໄປ ມັນໄປບໍ່ໄດ້ໄກ ມັນຫຼັບນະ. ມັນຮ້ອນ ຮ້ອນ. ແມ່ນແຫຼະ. ແຕ່ວ່າຈັກມັນກິນນ້ຳມັນດິນນີ້ ຄືຄົນ ແມ່ນ ກິນແຕ່ເລືອດນະ ຄັນຊິວ່າຄັນນີ້ກໍ ໂດຍ ເສຍແຕ່ຫາຍນ້ຳລົງໄປນະເນາະ. ແມ່ນ ພໍດີກໍເລີຍອອກແນວທາງຖາມພີ່ຖາມນ້ອງທາງ FC ນຳແດ່ວ່າເຫັນດີນຳບໍ່ ສຳລັບ ໂດຍ ທາງວ່າຊິເປີດສົມທົບທາງໃຫ້ທາງນ້ອງເພິ່ນນີ້ລະລົດຈັກ. ໂດຍ. ວ່າພໍດີວ່າພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ຫຼາຍທ່ານເພິ່ນກໍເຫັນດີນຳໝົດເລີຍ. ໂດຍ. ກໍເລີຍເປີດສົມທົບເນາະ. ຕອນນີ້ແທ້ເຮົາກໍຖາມພີ່ຖາມນ້ອງນຳກັນກ່ອນນີ້ລະວ່າເຫັນດີນຳບໍ່. ໂດຍ. ເຫັນດີນຳກໍເລີຍເປີດສົມທົບ ແຕ່ເງິນບໍ່ຊຽງນະ 1,000 ບາດ ເປີດສົມທົບນະ. ໂດຍ. ແຕ່ມີທາງແມ່ໃຈດີເພິ່ນຢູ່ຕ່າງປະເທດ. ໂດຍ. ແຕ່ເພິ່ນກໍເປັນຄົນລາວເຮົານີ້ແຫຼະ. ໂດຍ. ເພິ່ນກໍໄດ້ຮັບໄດ້ຊົມ ເພິ່ນກໍຢາກໃຫ້ທາງບັກຫຼ້າເພິ່ນມີລົດແດ່ເນາະ ເພາະວ່າຕິດຕາມມາຍາມໃດກໍ ໂອ້ ບໍ່ແມ່ນປີໜຶ່ງເລີຍບໍ່ນີ້? ເກືອບປີແລ້ວເດ້ນີ້ເນາະ. ຕົກທັງຄອງ ຕົກທັງລົດກໍເທື່ອໜຶ່ງເລີຍ. ຍັງເຫຼືອ ໃຄແນ່ແຕ່ຍັງກັບມາໄດ້ລົດກໍເນາະ. ແມ່ນ ນີ້ມີຍອດມາເພີ່ມ ແລກເລີຍກໍທາງແມ່ໃຈດີເພິ່ນຝາກມາມີຢູ່ 4 ລ້ານກີບນຳຂ້ອຍ. ຕອນນີ້ 4 ລ້ານ. ແມ່ນ ມີຢູ່ 4 ລ້ານກີບ. ວ່າລົດນີ້ມັນຊິລາຄາເທົ່າໃດເດ້ເນາະ? ລົດນີ້ກໍ ສາມ ປະມານ 30,000. 30,000 ໜ້ອຍໆເນາະ. 30,000 ໜ້ອຍໆ. ໂດຍ ເພາະວ່າຢາກເອົາລົດດີແດ່ຈັກໜ້ອຍ ແລ້ວກໍ ໂອ້ ມີເອກະສານຫຍັງຄົບເບິດຫັ້ນແຫຼະ. ໂດຍ ຊິຊື້ເປັນມືສອງເນາະ ແຕ່ວ່າເປັນຂອງໄທ ເປັນມີໜັງສື ມີເຫຼັ້ມ ມີຫຍັງຮຽບຮ້ອຍເນາະ. ກໍຕາມນັ້ນແຫຼະ ແຕ່ວ່າ ເຮົາເບິ່ງຍອດກ່ອນ. ໂດຍ. ຍອດຍັງຂາດຫຼາຍຢູ່. ເຮົາກໍຍັງກາຣັນຕີໃຫ້ບໍ່ໄດ້ເນາະ ມີແຕ່ເບິ່ງລຸ້ນໄປນຳກັນພີ່ນ້ອງເນາະ. ເອົາ ຖ້າວ່າ ເຮົາກໍເບິ່ງຍອດນຳແດ່ແຫຼະ. ໂດຍ. ຍອດຍັງບໍ່ໄດ້ ເຮົາກໍວ່າກັນ. ໂດຍ. ເອົາ ກໍມີແຕ່ວ່າຜູ້ໃຫຍ່ໃຈດີ FC ທ່ານໃດເນາະ ທາງຊ່ອງທາງບ່າວເຜິ້ງ ຫຼືວ່າຢູທູບຫຼາຍໆທ່ານພີ່ນ້ອງເນາະ ຢາກຮ່ວມສົມທົບເນາະ ຜູ້ລະ 5 ລະ 10 ທາງທີມງານເຮົາກໍຍິນດີເດີພີ່ນ້ອງເດີເນາະ. ເອົາ ກໍສຸດແລ້ວແຕ່ວ່າເຫັນສົມຄວນນັ້ນແຫຼະເນາະ ບ່າວຊຽງເນາະ. ແລ້ວແຕ່ກຳລັງສັດທາ ເພາະວ່າເຮົາກໍຖາມພີ່ຖາມນ້ອງນຳກັນ ເພິ່ນເຫັນດີນຳ. ໂດຍ. ຖ້າວ່າພີ່ນ້ອງວ່າບໍ່ເຫັນດີນຳນ້ອງເພິ່ນນີ້ ໂອ້ຍ ບໍ່ຄືນ້ອງເພິ່ນຂີ້ຄ້ານຫຍັງຊີ້. ໂດຍ. ກໍບໍ່ເອົາຄືກັນເດ້. ກໍສຸດແລ້ວແຕ່ທາງ FC ເພິ່ນເບິ່ງເນາະ. ໂດຍ. ເອົາງ່າຍໆຊະນີ້ ທຸກເຄສນີ້ໃຫ້ພີ່ນ້ອງທາງ FC ຕັດສິນໃຈ. ໂດຍ. ໃຫ້ພີ່ນ້ອງຕັດສິນໃຈ ແລ້ວບໍ່ໃຊ່ເພິ່ນຊິມາຕັດສິນໃຈອີກເທື່ອໜຶ່ງ. ໂດຍ. ມັນຈັ່ງຊິເຂົ້າກັນງ່າຍນະ. ໂດຍ. ອັນນີ້ເຮົາມາຕັດສິນໃຈແລ້ວ ພີ່ນ້ອງບໍ່ເຫັນດີນຳ ມັນກໍໄປກັນບໍ່ໄດ້ເດ້. ໂດຍ ເນາະ ແມ່ນແຫຼະເນາະ ທາງບ່າວຊຽງ. ຕ້ອງຖາມທຸກຝ່າຍ ຫຼາຍພາກສ່ວນນຳເນາະ. ໂດຍ. ເອົ້າເນາະ ຂ້ອຍວ່າຊິວ່າຫຍັງລະ ລືມໄປເດນະ. ແລະມີແຕ່ຕິດຕາມ ແລ້ວກໍເປັນເບິ່ງນຳກັນ. ໂດຍ. ລືມຊ້ຳພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ເອົ້າເນາະພີ່ນ້ອງ ກະເຫັນຫຼາຍຄອມເມັນພີ່ນ້ອງເນາະ ທາງຊ່ອງຢູທູບແຕ່ລະຊ່ອງກໍບອກວ່າ ຄືບໍ່ເປີດສົມທົບໃຫ້ທາງນ້ອງຊອນແດ່ ເພິ່ນວ່າເນາະ. ທາງເຮົາກໍບໍ່ສາມາດຊິເປີດໄດ້ພີ່ນ້ອງເນາະ ນອກຈາກປ້າລຸງ FC ແລ້ວກໍຜູ້ໃຫຍ່ໃຈດີເນາະ ເປັນຄົນເປີດມາເນາະ ຊິເປີດເທົ່າໃດກໍສຸດແລ້ວພີ່ນ້ອງເນາະ. ເພິ່ນເປີດມາປຸບ ທາງທີມງານເຮົາກໍເອົາມາເຜີຍແຜ່ຕໍ່ ກໍຖືວ່າມາເປີດຕໍ່ຫັ້ນນະພີ່ນ້ອງເນາະ. ຂ້ອຍກໍ 1000 ບາດ ເງິນໃນກະເປົາຂ້ອຍນີ້ແຫຼະ. ຈົກຂອງເຈົ້າຂອງເອງເລີຍເນາະ. ແລ້ວກໍໃຫ້ພີ່ນ້ອງຕາມມາຫັ້ນນະ ເພາະວ່າກໍ ໂດຍ ເຮົາກໍ ໂດຍ ຕາມກຳລັງ. ໂດຍ. ວ່າຢາກໃຫ້ນ້ອງເພິ່ນໄດ້ແດ່ພີ່ນ້ອງ. ແມ່ນແລ້ວເນາະ ເພາະວ່າຂຶ້ນພູຂຶ້ນຜາກໍບໍ່ແມ່ນນ້ອຍໆ. ເອົາ ທາງບ່າວເຜິ້ງກໍມີບໍ່ຫຼາຍພີ່ນ້ອງເນາະ ແຖມຍັງຊິມາຂໍພັກຂໍເຊົານຳເພິ່ນອີກໄດ໋ມື້ແລງນີ້ ບໍ່ວ່າກັນຕິເນາະນ້ອງເນາະ. ໂດຍ. ເບິດເງິນເຊົ່າຫ້ອງເຊົ່າຮູແລ້ວກໍມີແຕ່ມາຊົນຢູ່ຊົນເຊົາແລ້ວພີ່ນ້ອງເນາະ. ເອີບ ເນາະ ລົມເຢັນວອຍໆມາເລີຍມື້ນີ້. ເອົາ ຂອບບຸນຂອບຄຸນທາງບ່າວຊຽງ ແລະກໍທາງບ່າວບຸນບ້ານປ່ານຳຫຼາຍ ໆ. ຕິດຕາມແລ້ວກໍເປັນກຳລັງໃຈໄດ້ພີ່ນ້ອງ. ໃຊ້ນ້ອງຊອນພາມາເບິ່ງຢູ່ແນວໃດດຽວນີ້ ມັນເຄື່ອນປ່ວຍບ່ອຍແທ້ລົດນີ້ນະ ນີ້ລົດເຈົ້ານີ້. ອຸ້ຍ ບໍ່ແມ່ນວ່າປ່ວຍພີ່ນ້ອງເນາະ ຖືວ່າອັນເຂົ້າກາຍະພາບບຳບັດແລ້ວກໍວ່າໄດ້. ໂດຍ. ຊຸກໜ້າແລ້ວກໍຊ້ອນສະປຣິງເລີຍພີ່ນ້ອງເນາະ. ເອົາເນາະ ຊ້ອນນີ້ເດ້ ນີ້ເດ້ ໃສ່ສະປຣິງເນາະ. ໂດຍ. ໂອເຄ ໂອ້ຍ ເອົາ ພີ່ນ້ອງເນາະ ກໍລຸ້ນເບິ່ງນຳກັນ. ຖ້າໄດ້ກໍດີໃຈນຳຫຼາຍໆ ຖ້າບໍ່ໄດ້ກໍສຸດແລ້ວແຕ່ວາດສະໜາແລ້ວເນາະນ້ອງຊາຍເນາະ. ໂດຍ ບໍ່ເປັນຫຍັງ. ທຳງານບ້ານຂະຫຍັນຕໍ່ໄປ. ໂດຍ. ເນາະ. ເອົາເນາະ ມືດຟ້າມືດຝົນມາພີ່ນ້ອງເນາະ ມື້ນີ້ກໍໄດ້ ແຕ່ວ່າຝົນຊິຕົກກໍບໍ່ຈັກມື້ນີ້ ແລ້ວກັນເນາະ. ເອົາ ໃຊ້ນ້ອງມາເບິ່ງຢູ່ ອັນວ່າຊິພັກຊິເຊົານີ້ເປັນແນວໃດ ເຈົ້າກະວ່າຊິແນວໃດ? ໄດ້ ແລງນີ້ວ່ານອນນຳເຈົ້າໄດ໋ ກະເປົາເສື້ອຜ້າກໍມາແລ້ວ. ເຈົ້າຊິນອນລຸ່ມນອນເທິງ? ນອນຢູ່ເທິງເຈົ້າເນາະ. ໂອ້ຍ ນອນລຸ່ມກໍໄດ້ອັນນະ. ດຽວຂ້ອຍຊິນອນລຸ່ມເອງ. ນອນລຸ່ມນຳກັນກໍໄດ້ ເອົາຕຽງອັນນີ້ອອກ. ໂດຍ. ເນາະ. ໂດຍ. ນີ້ ຕຽງຢູ່ໃນນີ້ກໍຍັງຢູ່ ຕຽງຊຸມອ້າຍຊື້. ຍໍຕຽງອອກ ປູສາດນອນເອົາບາດ. ໂດຍ. ມື້ແລງຈັ່ງຄ້ຽວກໍໄດ້ ບໍ່ຍາກດອກ. ໂດຍ. ຍໍຕຽງຕຶ້ມອອກເລີຍກະ ໂດຍ ປູແຕ່ເສື່ອນອນເລີຍພີ່ນ້ອງ. ໂດຍ. ເອົາ ພີ່ນ້ອງເນາະ ລຸ້ນເບິ່ງບັນຍາກາດຍາມຄ່ຳຄືນເນາະ ວ່າຊິພານ້ອງຊອນເພິ່ນເຮັດກິດຈະກຳຫຍັງແດ່ເນາະ ມື້ແລງ ໂດຍ ຊິມີຫຍັງກິນເນາະ. ໂດຍ. ດີໃຈນີ້ຫ້ວຍ. ໂດຍ. ຊື້ປານິນມາເຜົາກິນໝົດແລ້ວເນາະ. ໂດຍ. ແຊບບໍ່ ມັກບໍ່ປານິນນີ້? ມັກແຫຼະ ກິນຊື້ແຕ່ໂຕໜຶ່ງພໍ. ຊື້ແຕ່ໂຕໜຶ່ງເນາະ. ໂອ້ ມື້ນະຊື້ໂຕໜຶ່ງກໍ 100 ກວ່າບາດພຸ້ນ. ໂອ້ຍ ຊື້ສອງໂຕນີ້ກໍບັດໄປແລ້ວຂ້ອຍ. ໂດຍ. ເອົາ ພີ່ນ້ອງເນາະ ນີ້ແຫຼະ ມື້ນີ້ກໍມາກິນນີ້ຍັງອັນຫົກຢູ່. ໂດຍ. ມາບັດນີ້ແປ້ນເອີນເຕີນ. ໂດຍ ບໍ່ມີເວລາແດ່ ຫາກະຊາໄປສວນໄປມັນ ກໍເລີຍບໍ່ມີເວລາວ່າງແດ່ ເວລາວ່າງກໍຫາກະຊາໃຫ້ມັນຄືແດ່ ເຮືອນເຮົາ ເຖິງຊິຂີ້ລ້າຍກໍເຮືອນເຮົາ. ໂອ້ ງາມເລີຍເດ້ນີ້. ໂດຍ. ຫ້ອງຄົວກໍມີສອງອັນ ຫ້ອງຄົວ ຫ້ອງເກັບຂອງນີ້ພີ່ນ້ອງເນາະ ຖືວ່າສົມບູນແບບ ແລ້ວກໍເພີເຟັກທີ່ສຸດເຮືອນເຈົ້ານີ້ນ້ອງເອີຍເນາະ. ເດີພີ່ນ້ອງເນາະ ໄມ້ມັບ ໄມ້ຖືພື້ນຢູ່ນີ້. ໂດຍ. ເນາະ ເພາະວ່າຊື້ມາແຕ່ດົນແລ້ວ ຊື້ໃຫ້ນ້ອງເພິ່ນ ນ້ຳຢາກໍຍັງເຫຼືອຢູ່ເນາະ. ມື້ວານນີ້ກໍຊື້ສະໄລມາໃຫ້ໃໝ່. ໂດຍ. ບັກພິກແປ້ງນົວ ບັກພິກບໍ່ມີພີ່ນ້ອງ ມີແປ້ງນົວ ຜົງຊູລົດ ນ້ຳຕານ. ໂດຍ. ນ້ຳປາ ນ້ຳປາມື້ວານນີ້ພີ່ນ້ອງເນາະ ປ້າລຸງເພິ່ນວ່າ ໂອ້ຍ ຊື້ນ້ຳປາຂວດນ້ອຍແທ້ ເພິ່ນວ່າເນາະ. ໂດຍ. ຄືບໍ່ຊື້ຂວດໃຫຍ່ ມັນເປັນນົວ ມັນຄືຊື້ຂວດໃຫຍ່ ເພາະວ່ານ້ຳປານ້ອງເພິ່ນຍັງມີຢູ່ພີ່ນ້ອງເນາະນີ້. ຍັງມີຢູ່. ອັນນີ້ກໍຊື້ມາເພີ່ມໃຫ້ນ້ອງພຸ້ນອີກເນາະ. ຄ່ອຍເປັນຄ່ອຍໄປຫັ້ນລະພີ່ນ້ອງເນາະ. ຊື້ແຕ່ນ້ຳປາຫຼາຍ ບັດເງິນຊິບໍ່ພໍຊື້ແປ້ງນົວເນາະ. ເງິນຊື້ແປ້ງນົວເບິດ ພັດຢ້ານບໍ່ມີເງິນເຫຼືອມາໃຫ້ທາງນ້ອງເພິ່ນໄດ້ໃຊ້ສອຍສ່ວນຕົວເພິ່ນ. ກໍເພື່ອວ່ານ້ອງເພິ່ນຢາກເຕີມເງິນເດ້ ຊື້ນ້ຳມັນໃສ່ລົດຈັກເດ້ ເຕີມລີນເດ້ຫັ້ນນະພີ່ນ້ອງເນາະ. ເຮົາຄິດເຜື່ອໃນຈຸດໆນີ້ນຳເນາະ. ຄືບໍ່ອອກນ້ຳກູວ່າ. ຄືບໍ່ອອກນ້ຳ ນ້ຳຄືບໍ່ອອກ ແຕ່ວ່າເນາະ. ກະຊັ້ນໃຫ້ທາງນ້ອງຊອນເພິ່ນສະສາງລ້າງຖ້ວຍ. ໂດຍ ເນາະ. ໂດຍ. ຄັດໝໍ້ກ່ອນເນາະ. ໂດຍ ສະບາຍດີເດີເຈົ້າ. ໂດຍ ສະບາຍດີນ້ອງຊາຍເນາະ. ໂດຍ ມາ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.